ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງ. ມື້ນີ້ແມ່ມານກໍຈະລົງໄປໃສ່ບາດທີ່ວັດເນາະພີ່ນ້ອງ. ມື້ນີ້ອາດຈະແຕ່ງໂຕອັນເວີໜ້ອຍໜຶ່ງເນາະພີ່ນ້ອງ, ໃສ່ຕ່າງຍ່ອຍພ້ອມ ບໍ່ໄດ້ເຄີຍໃສ່. ມື້ນີ້ມັນເປັນວັນສິນດັບເນາະ, ແມ່ມານກໍຄິດຢາກລົງໄປໃສ່ບາດອີກມື້ນີ້. ຂະໜົມກໍຊື້ມາແລ້ວ, ຮ້ານກໍໄດ້ຊື້ຂະໜົມມາແລ້ວພີ່ນ້ອງ. ຊື້ປາທູ ຊື້ຂະໜົມ ຊື້ຂະໜົມ ທຽນໜຶ່ງຄູ່ ລົງໄປໃຕ້ເນາະ ໄປວັດ. ແລ້ວກໍນ້ຳແພັກໜຶ່ງ ແພັກໜຶ່ງ ແຕ່ກໍບໍ່ໄດ້ໃສ່ເບິດແພັກເນາະພີ່ນ້ອງ. ຕິບເຂົ້າເຮົາພ້ອມ. ເມື່ອວານນີ້ແມ່ມານເຫັນດອກໄມ້ງາມງາມພີ່ນ້ອງ ຊື້ສອງມັດ ງາມພີ່ນ້ອງ. ໂອ້ຍ ງາມຢູ່ ງາມແຮງ ເອົາມັດຕົວນີ້ ເອົາມັດນີ້ເນາະ ເອົາມັດນີ້ ເອົາເບິດມັດໂລດ ມັດໜຶ່ງເອົາໄວ້ໃຫ້ແມ່ບູຊາພະມື້ແລງເນາະພີ່ນ້ອງ ເອົາໄວ້ໃຫ້ແມ່ມັດໜຶ່ງ. ແມ່ມານກໍເອົາໄປມັດໜຶ່ງ ເອົາມັດນີ້ແຫຼະພີ່ນ້ອງ ເອົາສີເຫຼືອງນີ້ແຫຼະ ສີເຫຼືອງເຮືອງເຮືອເນາະພີ່ນ້ອງ. ໂອ້ ງາມ ງາມຫຼາຍດອກໄມ້ ມັດໜຶ່ງເລີຍ ໃສ່ເບິດມັດນີ້. ເກີດຊາດໜ້າກໍຈະໄດ້ງາມໆ ຄືດອກໄມ້ເນາະພີ່ນ້ອງ. ຕາສະອອນດອກໄມ້ງາມ. ດອກໄມ້ ດອກໄມ້ເຮົາກໍຈະມັດໃສ່ທູບ ນີ້ພີ່ນ້ອງ ມັດໃສ່ທູບກ່ອນ. ທູບ ທູບຫອມເນາະພີ່ນ້ອງ. ອໍ ລືມ ມື້ວານນີ້ຊື້ຂະໜົມມົກນີ້ເນາະພີ່ນ້ອງ ຫຼັງຕູ້. ພີ່ນ້ອງ ຂະໜົມມົກນຳ ຄົນຊື້ງານ ຊື້ໄວ້ວ່າຈະລົງວັດນີ້ແຫຼະພີ່ນ້ອງ. ມີຈັກກ້ອນ ສອງກ້ອນ ສີ່ ຫົກກ້ອນເນາະພີ່ນ້ອງ. ຫົກກ້ອນ ແລ້ວກໍຂະໜົມ ເນາະພີ່ນ້ອງ. ເອົາດອກໄມ້ ຂະໜົມເນາະພີ່ນ້ອງ. ຂະໜົມນີ້ແຊບເດ້ພີ່ນ້ອງ. ແມ່ມານເຄີຍກິນ ແຊບ. ເພິ່ນວ່າທານຂອງ ທານຂອງທີ່ມັກ ກໍໄດ້ຂອງທີ່ມັກນະພີ່ນ້ອງ. ເອົາໃສ່ປະມານນີ້ນະພີ່ນ້ອງ ແລ້ວກະ ແລ້ວກໍຈະມີເງິນນຳເນາະພີ່ນ້ອງ ໃສ່ເງິນນ າ. ຈະມີເງິນນຳພີ່ນ້ອງ. ນ້ຳພ້ອມ. ເຮົາກໍຈະແຕ່ງແລ້ວຢູ່ເຮືອນ ແລ້ວເຮົາກໍຈະລົງວັດກັນເນາະພີ່ນ້ອງ. ສາມຕຸກນັ້ນເນາະພີ່ນ້ອງ. ແລ້ວກໍຕິບເຂົ້າ ເຮົາກໍຕິບໜຶ່ງ. ເຮົາເນາະ ກໍຈະພາ FC ອອກໄປຊື້ຂອງກິນແລງເນາະພີ່ນ້ອງ. ມື້ນີ້ບໍ່ໄດ້ເຮັດກິນເລີຍ. ພວກເຮົາຊິອອກໄປຊື້ຂອງກິນທີ່ເພິ່ນເຮັດຂາຍຢູ່ພຸ້ນ ຢູ່ຫົນທາງພຸ້ນເນາະພີ່ນ້ອງ ກິນກັນພີ່ນ້ອງ. ຕອນນີ້ກໍມືດແລ້ວເນາະພີ່ນ້ອງ ມືດ ມືດ. ເພິ່ນເຮັດຂາຍຢູ່ບໍ່ຂອງກິນ? ເອີ ຂາຍຢູ່. ມືດຢູ່ເນາະພີ່ນ້ອງ. ມືດແຮງອີ່ຫຼີ. ຂອງກິນໄປຢູ່ຂ້າງພຸ້ນເນາະ ໄປຂວາງທາງໄປຊື້. ຊື້ຂອງກິນແດ່ແມ່ຄ້າ. ຈັກຊິເອົາຫຍັງເບິ່ງກ່ອນເດີ. ມີລາບເປັດ ອ່ອມກົບ ຂົ້ວພະໂລ້ ຕົ້ມໄກ່. ລາບເປັດບໍ່ນີ້? ເອົາລາບເປັດຖົງໜຶ່ງ. ອັນນີ້ແກງຫຍັງເກາະ? ອ່ອມກົບ. ອ່ອມກົບ. ຖົງໜຶ່ງ. ແລ້ວກໍຊິເອົາຫຍັງອີກ? ອັນນີ້ຫໍ່ສົ້ມເນາະ. ກິນບໍ່ໄດ້ ຢູ່ເຮືອນບໍ່ກິນ. ຂົ້ວຖົງເທົ່າໃດເກາະ? ພໍດີເທົ່າໃດແລ້ວເກາະ? 50. 50. ລາບເປັດ 20 ໄກ່ໃນຢ່າງລະ 15. ເອີ ລາບເປັດຫາ 20 ບໍ່? ໃສ່ລະເງິນຂາດເລີຍ. ຮະ? ບໍ່ ມື້ອື່ນຫາມີແຕ່ລາບເປັດ ແລ້ວກະຊຸບຜັກ. ມືດແລ້ວເນາະພີ່ນ້ອງ ມືດແລ້ວ ມືດແລ້ວ ມືດແລ້ວ. ຊອຍເປັດເພິ່ນນີ້ເດີ. ເນາະພີ່ນ້ອງ ພວກເຮົາກະ ແມ່ໝານກະມາຮອດເຮືອນແລ້ວພີ່ນ້ອງ ເຮືອນຂອງກິນ ມາຮອດເຮືອນແລ້ວ. ຈັກໜ່ອຍເຮົາຊິມາຂົ້ວກິນນະພີ່ນ້ອງ.